ຂໍສຽງຕົບມືດັງໆ ໃຫ້ກັບ Reigning Miss Universe ລາວ ປາເຢັງ ຊາລໍ. ວ້າວ ສະບາຍດີນ້ອງສາວປາເຢັງຊາ ງົດງາມທີ່ສຸດເລີຍ. ໂອ້ ງາມຂະໜາດເລີຍມື້ນີ້. ຕົກໃຈຫຼາຍ ຄອນເຊັບສີມ່ວງ ສົມກັບຊື່ຂອງນ້ອງສາວເຮົາ. ເປັນຈັ່ງໃດການເປັນ Miss Universe ລາວ 2022 ມີການປ່ຽນແປງຊີວິດຂອງນ້ອງແນວໃດ ແລະ ໄດ້ຮັບປະສົບການທີ່ໜ້າປະທັບໃຈຫຍັງແດ່? ປ່ຽນແປງຫຼາຍເລີຍເນາະ ຈາກທີ່ຄົນບໍ່ໄດ້ຮູ້ຈັກຫຼາຍ ກໍໄດ້ຮັບຄວາມຮູ້ຈັກຫຼາຍເລີຍເນາະ ໂດຍສະເພາະໄປແຕ່ລະແຂວງເນາະ ປາກະທົວ ໄປໃຕ້ໄປເໜືອເນາະ ເຊິ່ງທຸກຄົນແມ່ນຮູ້ຈັກ ແລະກະທັກທາຍເປັນມິດເລີຍ ແລະກະເວລາທີ່ເຮົາຈະເຮັດອີ່ຫຍັງເພື່ອສັງຄົມ ຫຼືເຮົາຈະເຮັດບາງສິ່ງບາງຢ່າງ ມັນກໍຈະມີຄົນໃຫ້ຄວາມສຳຄັນ ແລະກະຫັນມາຟັງເຮົາຫຼາຍຂຶ້ນ ເພາະປ້າເຊື່ອວ່າການທີ່ເຮົາຈະສາມາດໃຫ້ແຮງບັນດານໃຈ ຫຼືຊ່ວຍຄົນອື່ນໄດ້ນັ້ນ ເຮົາຕ້ອງມີໄທໂດ ຫຼືເຮົາຕ້ອງປະສົບຜົນສຳເລັດສິ່ງໃດສິ່ງໜຶ່ງ ເພື່ອທີ່ຈະສ້າງຄວາມເຊື່ອຖື ແລະເວລາເຮົາເວົ້າຫຍັງຂຶ້ນມາ ຄົນກໍຈະຮູ້ວ່າເຮົານັ້ນຜ່ານຫຍັງມາ ເພື່ອຈະມາຮອດຈຸດນີ້ ແລ້ວມັນກໍຈະມີພະລັງຫຼາຍຂຶ້ນ ເຊິ່ງຕຳແໜ່ງ Miss Universe ໄດ້ໃຫ້ພະລັງ ແລະໃຫ້ອິດທິພົນກັບປ້າຫຼາຍ. ເອົາລະ ປາເຢັງຊາ ມື້ນີ້ອ້າຍຕ້າຮູ້ວ່າປາເຢັງຊາຕ້ອງຢາກໃຫ້ກຳລັງໃຈນ້ອງໆທັງໝົດທຸກຄົນ ແຕ່ຕອນນີ້ເຫຼືອເກົ້າຄົນແລ້ວ ພຽງໜຶ່ງດຽວທີ່ຈະເປັນນາງງາມຈັກກະວານລາວຕໍ່ຈາກນ້ອງປາ ຢາກໃຫ້ກຳລັງໃຈພວກເຂົາແນວໃດເພື່ອໃຫ້ເຂົາສູ້ຈົນເຖິງມົງກຸດ? ໂອເຄ ສຳລັບເອື້ອຍ ແລະກະທາງນ້ອງເນາະ ຢູ່ຫຼັງເວທີຟັງດີໆເດີ ມື້ນີ້ເປັນມື້ສຸດທ້າຍແລ້ວ ໃຫ້ເຮົາຈົ່ງເຊື່ອໝັ້ນໃນຕົວເອງ ບໍ່ຕ້ອງຮີບຟ້າວ ຄ່ອຍໆເວົ້າ ຄ່ອຍໆຄິດ ເພາະຄຳເວົ້າຂອງເຮົາຈະເປັນສິ່ງໜຶ່ງທີ່ຈະຊ່ວຍໃຫ້ເຮົານັ້ນໄດ້ມົງໃນມື້ນີ້ເນາະ. ເພາະສະນັ້ນ ໃຫ້ນ້ອງໆຈົ່ງມ່ວນຊື່ນເຕັມທີ່ ໝັ້ນໃຈໃນຕົວເອງ ເພາະວ່າມັນເປັນມື້ສຸດທ້າຍແລ້ວ ບໍ່ໃຫ້ກົດດັນ. ມື້ນີ້ເປັນມື້ສຸດທ້າຍແລ້ວຂອງການດຳລົງຕຳແໜ່ງ ຮູ້ສຶກຈັ່ງໃດແດ່ຕອນນີ້? ເລີ່ມໃຈຫາຍບໍ່? ແມ່ນແລ້ວເນາະ ມັນໄວ ໄວອີ່ຫຼີ ເພາະວ່າຮູ້ສຶກວ່າຫາກະປະກວດແລ້ວ ແລ້ວກະ ແມ່ນ ຮູ້ສຶກຄືວ່າຫາກະໄດ້ນ້ອງປາເຢັງຊາ ຕອນນີ້ຊິໄດ້ຄົນໃໝ່ແລ້ວ. ແມ່ນ. ແລ້ວມີຫຍັງຈະສານຕໍ່ໃນອະນາຄົດ ຫຼັງຈາກໝົດວາລະຂອງການເປັນ Miss Universe ລາວ ນ້ອງມີແພລນຫຍັງແດ່? ກັບໄທໂດ Miss Universe ເນາະ ຈະຜ່ານໃຫ້ກັບຄົນຕໍ່ໄປ ປ້າກະຈະສານຕໍ່ເປັນນັກທຸລະກິດຍິງເນາະ ແລ້ວກະຈະເຮັດທຸລະກິດເພື່ອສັງຄົມ ເຊິ່ງລາຍໄດ້ 50% ແມ່ນຈະແບ່ງໄປຊ່ວຍເຫຼືອສັງຄົມ ຄົນດ້ອຍໂອກາດ ແລ້ວກະຈະສືບຕໍ່ເດີນເສັ້ນທາງນັກຂຽນ ເພື່ອທີ່ຈະໃຫ້ແຮງບັນດານໃຈຄົນອື່ນ ແລະ ແມ່ນ ແລ້ວກະຈະສ້າງໂຮງຮຽນ ແລ້ວກະສູນວັດທະນະທຳຊົນເຜົ່າ ເພື່ອສ້າງອາຊີບການງານໃຫ້ກັບແມ່ຍິງທັງລາວທັງມົ້ງ ເພາະວ່າເຮົາມີຫຼາກຫຼາຍຊົນເຜົ່າເລີຍທີ່ມີພອນສະຫວັນ. ຂໍສຽງຕົບມືດັງໆໃຫ້ກັບປາເຢັງຊາລໍ ງົດງາມທີ່ສຸດເລີຍ ປາເຢັງຊາ. ຂອບໃຈ ຂອບໃຈ. ໂອ້